ສະບາຍດີເນາະທຸກຄົນເນາະ, ມື້ນີ້ເຮົາຈະມາສະໝັກກະດານເທຣດເນາະ ຫຼືວ່າກະເປົາ MH Market ເນາະ. ທຸກຄົນເຂົ້າມາ ບາງຄົນອາດຈະບໍ່ໄດ້ເປັນພາສາໄທເນາະ, ທຸກຄົນກົດເຂົ້າໄປໃນຮູບນີ້ເລີຍ ແລ້ວກໍເລືອກເປັນພາສາໄທເນາະ. ຄືມ່ອນຈະປ່ຽນເປັນພາສາໄທຢູ່ແລ້ວ ແລ້ວກໍຢືນຢັນ. ເຮົາຈະເລືອກໂຕທີໜຶ່ງເລີຍເນາະ, ກົດເຂົ້າໄປເປີດບັນຊີເນາະ ແລ້ວກໍຂຽນຊື່ໃສ່ ຂຽນຊື່ເປັນພາສາອັງກິດເນາະ. ໂອເຄ ແລ້ວກໍປ້ອນໝາຍເລກໂທໃສ່ເນາະ. ແລ້ວກົດອີເມວໃສ່ເນາະທຸກຄົນເນາະ. ອັນນີ້ຈະເປັນອີເມວ ກໍຕາມອັນນ່າ ຮ່າງທີ່ເຂົາເຈົ້າຂຽນຢູ່ຫັ້ນແຫຼະເນາະ. ຫຼັງຈາກເຮົາພິມອີເມວເນາະ ເຮົາກໍກົດສົ່ງເລີຍເນາະ, ກົດສົ່ງເລີຍ ແລ້ວກໍຄລິກປຸ່ມເພື່ອຢືນຢັນ. ເຮົາກໍລາກໄປເນາະ, ລາກໃຫ້ມັນຖືກຂອບ ເຂົ້າຂອບນີ້. ໂອເຄ ຫຼັງຈາກນັ້ນກໍກົດຕົກລົງເລີຍເນາະ. ມັນຈະມີລະຫັດສົ່ງມາທາງອີເມວຂອງເຮົາເນາະ. ເຮົາກໍໄປເບິ່ງອີເມວຂອງເຮົາເລີຍ. ໂອເຄເນາະ ມັນຈະສົ່ງມາເນາະ. ເຮົາຄັດລອກເອົາຕົວເລກສີແດງໆນີ້ເດີທຸກຄົນເດີ, ຄັດເອົາແຕ່ຕົວເລກເດີ. ຄັດລອກ ໂອເຄ ຫຼືວ່າຈະພິມໃສ່ກໍໄດ້ ແລ້ວແຕ່ຄວາມສະດວກຂອງແຕ່ລະຄົນເນາະ. ຄືມັນຈະຄັດລອກໃສ່ເລີຍ ມັນຈະງ່າຍເນາະ. ແລ້ວກໍສ້າງລະຫັດຜ່ານເນາະທຸກຄົນ. ລະຫັດຜ່ານ ລະຫັດຜ່ານນີ້ຕ້ອງມີພາສາອັງກິດ ໂຕພິມໃຫຍ່ ແລະ ໂຕພິມນ້ອຍ ແລ້ວກໍຕາມດ້ວຍຕົວເລກຫົກໂຕ ແລ້ວກໍຕາມດ້ວຍເຄື່ອງໝາຍພວກນີ້ເນາະ, ໄມ້ດາວບໍ ສີ່ຫຼ່ຽມບໍ SL ບໍ ໄມ້ຖ້ວງຫຍັງກໍແລ້ວແຕ່ເນາະ. ແລ້ວກົດຢືນຢັນລະຫັດອີກຄັ້ງເນາະ. ໂອເຄ ແລ້ວກໍກົດຍອມຮັບເນາະ, ຍອມຮັບ ແລ້ວກໍກົດເປີດບັນຊີເລີຍ. ບໍ່ຕົງກັນ ໂອເຄເນາະ. ຫຼັງຈາກນັ້ນເຮົາກໍເລືອກເພດເລີຍເນາະ, ໃສ່ເພດຍິງກໍໄດ້ ເພດຊາຍກໍໄດ້ ຕາມແຕ່ເພດທີ່ເຮົາຈະລົງເນາະ. ມ່ອນຈະໃສ່ເປັນເພດຊາຍເດີ ເພາະວ່າເອົາບັນຊີອັນນ່າ ຜູ້ຊາຍສະໝັກເນາະ. ແລ້ວກໍເລືອກວັນເດືອນປີເກີດ. ຈະເລືອກເປັນປີເກີດເນາະ ແລ້ວກໍເລືອກເດືອນເນາະ ແລ້ວກໍເລືອກວັນທີ. ໂອເຄ ແລ້ວກໍກົດຢືນຢັນ. ປະເທດລາວຢູ່ແລ້ວເນາະ ກໍໃສ່ເມືອງ. ຂຽນເປັນພາສາໄທກໍໄດ້ເນາະ. ໂອເຄ ລະຫັດໄປສະນີ ລະຫັດໄປສະນີນີ້ ທຸກຄົນໄປເບິ່ງຢູ່ໃນ Google Chrome ກໍໄດ້ເນາະ, ພິມເຂົ້າໄປວ່າລະຫັດໄປສະນີແຂວງເນາະ ແລ້ວມັນຈະອອກມາຢູ່ Facebook ກໍໄດ້ເນາະ. ເລືອກພື້ນທີ່ທຳງານເນາະ, ວິສະວະກອນ ຄອມເມີດ ບໍລິສັດ ອາຫານ ການດູແລສຸຂະພາບ ນັກຮຽນ. ເຮົາເລືອກເລີຍເນາະ, ເຮົາເລືອກຕາມອັນນີ້ເລີຍ. ແລ້ວກະລາຍໄດ້ເນາະ, ລາຍໄດ້ມາຈາກການຈ້າງງານຫຍັງກະເຮັດເນາະ, ທຸລະກິດຫຍັງກະເຮັດ. ບັດນີ້ມາເລືອກຂໍ້ມູນເນາະ, ເງິນທີ່ເຮົາຈະຝາກເຂົ້າເນາະ. ອັນນີ້ເອົາໂຕທີໜຶ່ງກໍໄດ້ ກົດຢືນຢັນ. ອັນນີ້ເປັນເງິນທີ່ວ່າລາຍໄດ້ຂອງເຮົາເນາະ, ລາຍໄດ້ຂອງເຮົາ. ແລ້ວບັດນີ້ກົດໂຕນີ້ເນາະ, ฉันไม่มีหมายเลขประชาชนผู้เสียภาษี ກົດເຂົ້າໄປເນາະ. ແລ້ວກໍເລືອກໂຕທີໜຶ່ງເລີຍ ປະເທດເຮົາບໍ່ມີອັນໃບເສຍພາສີເນາະ. ໂອເຄ ກົດເຂົ້າໄປ. ຫຼັງຈາກນັ້ນກໍກົດຖັດໄປ. ແລ້ວບາດນີ້ ເຂົາຖາມວ່າປະສົບການກ່ຽວກັບການອັນເທຣດ ຫຼືວ່າການອັນນີ້ເນາະ ເຮົາກໍໃສ່ກວ່າ ມັນຈະໃສ່ກວ່າໜ້ອຍກວ່າ 1 ປີເນາະ ເພາະວ່າກໍສຶກສາເທຣດມາແລ້ວເນາະ. ບາດນີ້ເປົ້າໝາຍຂອງເຮົາ ເຮົາກໍເຮັດເກັງກຳໄລ ຫຼືວ່າຊິສ້າງລາຍໄດ້ ກໍທຸກຄົນອ່ານເບິ່ງເນາະ. ມ່ອນຈະເອົາເກັບກຳໄລ. ແລ້ວໂຕທີສາມ ຄຸນຄາດຫວັງຈຳນວນເງິນຝາກກັບເຮົາເປັນເທົ່າໃດ? ໂຕນີ້ກໍໄດ້ ໜ້ອຍກວ່າ 2000 ນີ້ກໍໄດ້. ແລ້ວໂຕທີສີ່ ຄຸນວາງແຜນທຸລະກຳເທົ່າໃດເນາະ ກໍຄືວາງແຜນລາຍໄດ້ເທົ່າໃດ. ມັນກໍໃຊ້ໄລຍະປານກາງເນາະ. ແລ້ວໂຕທີຫ້ານີ້ກະ ເຂົາຖາມວ່າເຮົາເຂົ້າໃຈກ່ຽວກັບຄວາມສ່ຽງການລົງທຶນນີ້ບໍ່? ເຮົາກໍວ່າເຂົ້າໃຈເນາະ ເພາະການລົງທຶນມີຄວາມສ່ຽງຢູ່ແລ້ວເນາະ. ໂອເຄ ຫຼັງຈາກເຮົາເລືອກໝົດທຸກອັນແລ້ວ ເຮົາກໍກົດຖັດໄປ. ບາດນີ້ກໍເລືອກບັນຊີປະເພດສະແຕນດາດນີ້ເນາະ. ໂອເຄ ເລເວວຄົງທີ່ກໍໄດ້ເນາະ. ເລເວວນີ້ເນາະ ໂຕທີໜຶ່ງກໍໄດ້. ບາດນີ້ກໍໃສ່ລະຫັດອີກເນາະ ລະຫັດທີ່ເຮົາລົງທະບຽນອີກ ລະຫັດທີ່ເຮົາລົງທະບຽນເມື່ອກີ້ເນາະ. ໂຕລະຫັດອິນເວີດນີ້ຈະບໍ່ຄືກັນເດີ ຈະບໍ່ຄືກັນ ອາດຈະຕ່າງກັນໜ້ອຍໜຶ່ງເດີ ໃສ່ເຄື່ອງໝາຍຕ່າງກັນໂລດ. ໂຕຢູ່ລຸ່ມຈະເປັນແບບໜຶ່ງ ຢູ່ເທິງເປັນແບບໜຶ່ງ ຈະບໍ່ໃຫ້ຄືກັນ ແຕ່ວ່າຈະມີພາສາອັງກິດ ໂຕພິມໃຫຍ່ ແລ້ວກະໂຕພິມນ້ອຍ. ໂອເຄ ຫຼັງຈາກນັ້ນກະກົດຢືນຢັນ ລໍໃຫ້ມັນຕວດສອບ ຢືນຢັນຕົວຕົນໄປພ້ອມກັນເລີຍເນາະ ໃຫ້ມັນສຳເລັດບາດດຽວ. ຫຼັງຈາກນັ້ນເຮົາກໍກົດ yes ແລ້ວກໍກົດດຳເນີນການຕໍ່. ສັນຍານເນັດບໍ່ ຄືວ່າຊ້າແທ້ເລີຍເນາະ. ຕິກໃສ່ໂຕສີ່ຫຼ່ຽມຫັ້ນເລີຍ ບລັອກສີ່ຫຼ່ຽມ ກົດຍອມຮັບເນາະ ແລ້ວກໍກົດດຳເນີນຕໍ່. ແລ້ວມາທີ່ນີ້ເຮົາກໍຈະເລືອກຈະເປັນໃບຂັບຂີ່ເນາະ ທີ່ເອກະສານທີ່ໃຊ້ຢືນຢັນຕົວຕົນ, ບັດປະຊາຊົນ, ໃບອະນຸຍາດທີ່ພັກອາໄສ, ໜັງສືເດີນທາງເນາະ. ມ່ອນຈະເລືອກໃບຂັບຂີ່ເນາະ ແລ້ວກໍກົດດຳເນີນການຕໍ່. ແລ້ວຫຼັງຈາກນັ້ນກໍກົດດຳເນີນການຕໍ່ ດຳເນີນການຕໍ່ເລີຍເນາະ ອະນຸຍາດ. ສຳລັບໃຜທີ່ມີເອກະສານແລ້ວກໍອັບໂຫຼດກໍໄດ້ເນາະ ແຕ່ວ່າໂຕນີ້ມ່ອນຈະຖ່າຍເລີຍເນາະ. ມ່ອນຈະຖ່າຍເລີຍ. ຢູ່ນິ່ງໆເດີທຸກຄົນເດີ ໃຫ້ມັນສະແກນ. ໂອເຄ ສະແກນຈົນກວ່າເປັນແບບນີ້ເນາະ ແລ້ວກະກົດດຳເນີນການຕໍ່ ອະນຸຍາດເນາະ ອະນຸຍາດເລີຍ. ບາດນີ້ເຂົາເຈົ້າຖາມດ້ານຫຼັງເນາະ ເຮົາກໍເອົາດ້ານຫຼັງຊະເລີຍ. ໂອເຄ ແລ້ວກະກົດດຳເນີນການຕໍ່ເລີຍ. ເວລາເຮົາຖ່າຍ ເຮົາຕ້ອງຢູ່ນິ່ງໆ ທີ່ແຈ້ງໆ ເອກະສານໃຫ້ແຈ້ງເນາະ ມັນຈຶ່ງຈະຕວດສອບໄດ້ໄວ ແລ້ວກະຜ່ານໄວເນາະ. ໂອເຄ ກັບ